ເຄເນາະ ສະບາຍດີເນາະ, ມື້ນີ້ຂ້ອຍຈະມາສອນວິທີການຖອນເງິນຈາກ IQ Option ໄປຫາກະເປົາເນາະ ຫຼືວ່າເຂົາເຈົ້າເອີ້ນວ່າຖອນກຳໄລອອກເນາະ. ແລ້ວຂ້ອຍຈະໃຊ້ກະເປົາ Binance ເນາະ, ມັນຈະມີຫຼາຍໂຕຢູ່ນີ້ເນາະ, ມັນຈະມີຫຼາຍໂຕເນາະ, ໂຕຫຼຽນທີ່ເຮົາສາມາດຖອນໄດ້ມັນຈະມີຫຼາຍໂຕເນາະ, ຂຶ້ນກັບວ່າເຮົາຕ້ອງການຖອນໂຕໃດເນາະ, ເຮົາກໍສາມາດເລືອກໄດ້ເນາະ. ແລ້ວກໍຊອກຫາໂຕທີ່ມັນມີຄ່າທຳນຽມທີ່ແບບມັນຖືກທີ່ສຸດເທົ່ານັ້ນເນາະ ທີ່ເຮົາຈະຖອນເນາະ. ໂອເຄເນາະ, ເບິ່ງວ່າມັນຈະມີຂັ້ນຕອນແນວໃດເນາະ ເວລາເຮົາຖອນຢູ່ນີ້ເນາະ. ຂ້ອຍໜ້າຈະໃຊ້ໂຕນີ້ ໜ້າຈະແພງໜ້ອຍໜຶ່ງເນາະ. ເຮົາຈະຫາບໍ່ ຂ້ອຍຈະໃຊ້ Ethereum ກ່ອນ, Ethereum ໜ້າຈະຖືກເນາະ. ໂອເຄ ໜ້າຈະເອົາໂຕນີ້ເນາະ. ແຕ່ກ່ອນທີ່ເຮົາຈະຖອນກຳໄລໄດ້ເນາະ, ເຮົາຕ້ອງຖອນເງິນທີ່ເຂົ້າໄປຫາໂຕທີ່ເຮົາເຕີມມາກ່ອນເນາະ, ຕົ້ນທຶນກ່ອນເນາະ. ເຮົາຕ້ອງຖອນໄປເນາະ, ຂ້ອຍເຕີມໄປ 42 ຫຼຽນ ຂ້ອຍຖອນໄປເລີຍເນາະ. ໂອເຄ ຈາກນັ້ນບັນຫາຕໍ່ໄປນີ້ຄືເຮົາຈະໄປຫາກະເປົາຂອງເຮົາເນາະ, ບໍ່ວ່າກະເປົາຂອງເຮົາມັນຢູ່ກະເປົາໂຕໃດກໍໄດ້ເນາະ, ຄືເຮົາເນາະ, ເຮົາຖອນສະເພາະກຳໄລເນາະ ນີ້ເນາະ. ໂອເຄ ເຂົ້າໄປຫາກະເປົາຂອງ Binance ເຮົາເນາະ, ເຮົາຈະເຂົ້າໄປຫາກະເປົາເງິນຂອງເຮົາກ່ອນ. ໂອເຄ ຢູ່ບ່ອນນີ້ມັນຈະເຂົ້າໄປບ່ອນທີ່ຝາກເນາະ, ເພາະວ່າບ່ອນນີ້ທາງທີ່ຝາກເຂົ້າມາເນາະ, ບ່ອນນີ້ຖອນເນາະ, ບ່ອນນີ້ຝາກເຂົ້າມາ. ເລືອກໄປເນາະ, ເຮົາຈະເລືອກເປັນການຖອນຫຼຽນອອກເນາະ. ໂອເຄ ເລືອກຕົວທີສອງນີ້. ຈາກນັ້ນກໍພິມຊື່ທີ່ເຮົາຕ້ອງການຖອນ Ethereum ມັນຈະຂຶ້ນມາເລີຍເນາະ. ETH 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 ຕົວນີ້ເນາະ, ເຮົາຈະຖອນຕາມທີ່ເຮົາ ETH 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 ຕົວນີ້ນະ ຕົວທາງ ETH ນີ້ລະ. ຕົວນີ້ເນາະ ເຮົາສາມາດເລືອກໄດ້ເນາະ. ແຕ່ວ່າຖ້າກໍລະນີເຮົາບໍ່ແນ່ໃຈເນາະ, ເຮົາກໍສາມາດໄປ copy ມາເນາະ, copy ຕົວນີ້ມາເລີຍ ເພື່ອຄວາມໝັ້ນໃຈຂອງເຮົາເນາະ. ເຮົາຈະໄປ copy ມາເລີຍ. ໂອເຄ copy ມາວາງໃສ່ເນາະ, ເຮົາຈະໄປ copy ວາງໃສ່ເນາະ. ອັນ network ຂອງມັນກໍຕ້ອງເລືອກໃຫ້ network ໃຫ້ມັນຕົງເນາະ, ຖ້າວ່າ network ບໍ່ຕົງນີ້ມັນກໍຖອນເຂົ້າບໍ່ໄດ້ເນາະ. Network ຂອງມັນໜ້າຈະເປັນ ERC-20 ເນາະ. ໂອເຄ ຕອນນີ້ເຮົາເລືອກ network ຂອງມັນກ່ອນເນາະ TRC20 ນີ້ເນາະ. ໂອເຄ ຕົວທີໜຶ່ງນີ້ເນາະ, ເຂົາຈະວ່າຄວາມໄວຂອງມັນວ່າປະມານເທົ່ານີ້ເນາະ 2 ນາທີບໍ່ ປະມານນີ້ເນາະ ຄວາມໄວຂອງມັນ. ໂອເຄ ເລືອກຕົວນີ້ເນາະ. ໂອເຄ ເລືອກໄປ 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 ທີສອງ ທີໜຶ່ງນີ້. ໂອເຄ ຫຼັງຈາກເລືອກໄດ້ແລ້ວເນາະ ເຮົາກໍໄປ copy ຢູ່ນີ້ເນາະ, copy ມາວາງໃສ່ບ່ອນນີ້. ວາງໃສ່ບ່ອນນີ້ເນາະ. ໂອເຄ ວາງໃສ່ບ່ອນນີ້ ເຮົາປ້ອນຈຳນວນທີ່ເຮົາຕ້ອງການໃສ່. ແຕ່ວ່າກ່ອນທີ່ເຮົາຈະຖອນ ເຮົາຕ້ອງເບິ່ງລະອຽດເນາະ, ເຮົາເຂົ້າມາເບິ່ງວ່າທີ່ຢູ່ຂອງມັນຖືກຫຼືບໍ່, ກະເປົາເງິນເນາະ, ກະເປົາເງິນຂອງມັນຖືກຫຼືບໍ່, ເຮົາໄປກວດເບິ່ງເນາະ, ກວດຕົວເລກທ້າຍບໍ່ ເລກດ້ານຫຼັງບໍ່ເນາະ, ກວດໃຫ້ມັນຕົງກັນກ່ອນເນາະ. ເຮົາກວດວ່າມັນຕົງກັນບໍ່ນີ້ນະ. ໂອເຄ ເບິ່ງເດີ ມັນຈະມີ ETC ຕົວໃດເນາະ, ເຮົາຈະມາກວດໃຫ້ມັນຖືກແລ້ວເຮົາຄ່ອຍຖອນໄປເນາະ. ເຮົາຖອນໄປເລີຍ ມັນຖືກຕ້ອງແລ້ວ. ໂອເຄ ນີ້ເຮົາຖອນໄປແລ້ວເນາະ. ຕອນນີ້ເຮົາຖອນໄປແລ້ວ, ຂັ້ນຕອນນີ້ຄືເຮົາຕ້ອງລໍເນາະ, ເຮົາສາມາດຍົກເລີກໄດ້ເລີຍເນາະ, ແຕ່ວ່າເຮົາຕ້ອງລໍກ່ອນ, ລໍຖ້າໃຫ້ມັນວ່າສົ່ງເງິນໄປແລ້ວ ຫຼືວ່າສຳເລັດແລ້ວ ມັນຈຶ່ງສາມາດໄດ້ເນາະ. ໃຊ້ເວລາຈະດົນໜ້ອຍໜຶ່ງ ປະມານມື້ ເຂົາເຈົ້າຢູ່ນີ້ເນາະ ເຂົາເຈົ້າກໍນົດປະມານ 1 ຫາ 3 ມື້, ແຕ່ວ່າປົກກະຕິເຮົາຖອນມານີ້ມີແຕ່ 30 ນາທີ 1 ຊົ່ວໂມງບໍ ເຄິ່ງມື້ບໍ 12 ຊົ່ວໂມງບໍ ຂຶ້ນກັບແອດມິນເຂົາເນາະ, ເຂົາຈະອະນຸມັດໃຫ້ເຮົາຕອນໃດເນາະ. ໂອເຄ ນາທີນີ້ເຮົາມີແຕ່ລໍຢ່າງດຽວເນາະ, ລໍໃຫ້ມັນແຈ້ງເຕືອນມາທາງອີເມວແບບນີ້ເນາະ, ມັນແຈ້ງເຕືອນມາແລ້ວມັນຈະເຫັນວ່າເຮົາຖອນເງິນເຂົ້າບໍ່ ໄດ້ບໍ່ເນາະ. ໂອເຄ ດຽວເງິນເຂົ້າແລ້ວຂ້ອຍຈະບອກອີກທີໜຶ່ງເດີ, ລໍຖ້າໜ້ອຍໜຶ່ງກ່ອນ. ໂອເຄນະ ຕອນນີ້ເງິນເຂົ້າແລ້ວເນາະ, ເງິນເຂົ້າແລ້ວ ເຮົາແຈ້ງເຕືອນມາແລ້ວນະ, ທາງອີເມວແຈ້ງເຕືອນມາແລ້ວ ເງິນເຂົ້າແລ້ວຕອນນີ້ນະ. ເງິນເຂົ້າມາແລ້ວ, ໜ້າທີ່ເຮົາຄືເຮົາເບິ່ງເນາະ, ເງິນເຂົ້າມາແລ້ວ ມັນຈະແຈ້ງເຕືອນການຖອນເງິນຂອງຄຸນສຳເລັດແລ້ວເນາະ. 14 ໂດລາເທົ່າໄປ ສົ່ງໄປແລ້ວເນາະ. ເຮົາສາມາດມາສັງເກດເບິ່ງວ່າວັນທີເນາະ ວັນທີ ເວລາເຮົາເນາະ ເວລາເຂົາເຈົ້າວ່າໃຊ້ເວລາ 12 ຊົ່ວໂມງເນາະ. ມື້ນີ້ຂ້ອຍຖອນໃຊ້ເວລາ 12 ຊົ່ວໂມງເນາະ ຖອນຕັ້ງແຕ່ 11 ໂມງຕອນທ່ຽງ ຫາ 11 ໂມງກາງຄືນໄດ້ເນາະ. ໂອເຄ ບັດນີ້ເງິນໄດ້ແລ້ວເນາະ ເຮົາຈະເຂົ້າໄປເບິ່ງວ່າມັນແຈ້ງເຕືອນມາທາງອີເມວຂອງເຮົາ ທາງຂອງ IQ Option ເນາະ. ຕອນນີ້ເຮົາເຂົ້າໄປຫາທີ່ທາງ Binance ວ່າເງິນເຂົ້າມາບໍ່ເນາະ. ເຮົາສາມາດເຂົ້າໄປເບິ່ງເນາະ ເບິ່ງຢູ່ນີ້ກໍໄດ້ເນາະ ຫຼືວ່າເຮົາຈະເຂົ້າໄປເບິ່ງທາງອີເມວ ມັນຈະແຈ້ງເຕືອນມາເນາະ. ຕົວຢ່າງຢູ່ນີ້ເນາະ ມັນຈະແຈ້ງເຕືອນມາວ່າ deposit ເນາະ ອັນນີ້ເນາະ ເຂົາເຈົ້າຈະເຂົ້າມາແລ້ວ ເງິນຈະເຂົ້າມາແລ້ວເນາະ ເງິນຕົວນີ້ມັນຈະເຂົ້າມາແລ້ວ. ສະແດງວ່າຝາກສຳເລັດແລ້ວເນາະ ເຮົາສາມາດເຂົ້າໄປເບິ່ງວ່າມັນເຂົ້າມາແທ້ບໍ່ເນາະ. ເຮົາສາມາດໄປເບິ່ງຢູ່ໃນກະເປົາເງິນຂອງເຮົາ ເຮົາໄປເລືອກເບິ່ງເນາະ ມັນຈະມີຢູ່ນີ້ເນາະ ຂຶ້ນມາແລ້ວ 14 ໂດລາຢູ່ນີ້ເນາະ ຢູ່ນີ້ 14 ໂດລາເນາະ. ວິທີຖອນກໍປະມານນີ້ເນາະ ເຮົາຈະຖອນໄດ້ປົກກະຕິປະມານນີ້ເນາະ. ການຖອນເງິນຢູ່ IQ Option ໄປຫາ Binance ປະມານນີ້ເນາະ. ສຳລັບຄົນລາວນີ້ສ່ວນຫຼາຍຈະຖອນເຂົ້າ Binance ເນາະ ມັນຈະສະດວກໃຫ້ເຮົາກ່ອນເນາະ. ໂອເຄເນາະ ຖ້າວ່າຜູ້ໃດທີ່ແບບຕ້ອງການຕົວໃດນີ້ ເຮົາສາມາດຄອມເມັນມາໄດ້ເນາະ ຂ້ອຍຈະບອກໄປເນາະ ຖ້າຕົວທີ່ຂ້ອຍຮູ້ເນາະ. ຕົວນີ້ມີຄົນບອກມາຫຼາຍແລ້ວ ແຕ່ວ່າຂ້ອຍບໍ່ມີເວລາເຮັດເນາະ. ມື້ນີ້ກໍມາເຮັດປະມານນີ້ເນາະ ວິດີໂອນີ້ກໍເຮັດກ່ຽວກັບການຝາກເງິນ ຖອນເງິນ ຖອນເງິນກຳໄລເນາະ. ເອົາ ມື້ນີ້ຍາວແລ້ວ ເອົາສ່ຳນີ້ເນາະ ເອົາເທົ່ານີ້ນະ.